ນາເປັນຈຳນວນປັດໄຈຢູ່ 100,000 ກີບ ໄດ້ຮັບເປັນທີ່ຮຽບຮ້ອຍ ອະນຸໂມທະນາ. ຕາມມາດ້ວຍສາຍທານສັດທາ ທ່ານຄຳສີ ບຸນທະລາ ບ້ານດອນຝາຍ ນະຄອນຫຼວງວຽງຈັນ ຮ່ວມອະນຸໂມທະນາເປັນຈຳນວນປັດໄຈຢູ່ 100,000 ກີບ ຂໍອະນຸໂມທະນາບຸນ. ຕາມມາດ້ວຍສາຍທານສັດທາ ນາງຂັນທາ ໄປພ້ອມເພິ່ນນີ້ກໍດີແລ້ວເດ້ ເຮົາໄປແລ້ວກ່ອນລະ ຈຳປາ ບ້ານໂພທອງ ເມືອງວຽງຄຳ. ຂາຍຕຳຕົວະ ຂາຍຫຍັງ ຂາຍຕຳຂາຍຍຳເດີ ຕຳກໍມີບໍ່? ນັ່ງນີ້ໄດ້ຢູ່ບໍ່ນີ້? ໄດ້ ນັ່ງກໍໄດ້ ເທົ່ານີ້ບໍ່? ຢູ່ນີ້ກໍໄດ້ ມັນຈະງຽບແດ່. ໄປ ເຂົ້າໄປ ຈັກໜ້ອຍນ້ອງມາ. ອ່ານໃຫ້ແຕ່ຜູ້ດຽວນີ້ເດີ ເພາະວ່າຜູ້ນີ້ເປັນແມ່ຂ້ອຍ. ເອົາ ໃຜຈົກໄດ້ ຖືວ່າໃບທີສອງ ໃບທີສອງ ໂຕຄອງວິນາດ ເພັດຊະຄາດ ຈະຝັງເຕເມ ບໍ່ເຫັນຮຸ່ງຄັກ. ເອົາ ຍັບແວ່ນຕາຂຶ້ນອີກກ່ອນບາດໜຶ່ງ. ມັນຂະຫຍາຍ ມັນສອງຊັ້ນ ນີ້ອອກຊັ້ນໜຶ່ງນີ້ສຳລັບອ່ານໜັງສື ຊັ້ນນີ້ສຳລັບສາຍຕາໄກ. ບໍ່ທຳມະດາເດ້ ຜູ້ດຽວໃຊ້ສອງຍີ່ຫໍ້ເນາະ. ອັນນີ້ກໍບໍ່ແມ່ນແນວອື່ນໄກດອກ ຕາເຖົ້າເຂົາເອີ້ນ. ເອົາ ອ່ານໃໝ່ອີກແດ່ ໃບທີສອງ ໂຕຄອງວິນາດ ເພັດຊະຄາດ ຈະຝັງເຕເມ ໃຈໂລເລ ຄິດຫຼາຍ ຫູຫຍຸ້ງ.